ຕາມເຫຼົ່າປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ ໃຜມາຮາວີ ກໍພລີຊີບຢ່າງສາດສາຍ ເລືອດທະຫານປາບມານແກ້ວແດງປຸນຊາ ລັດທິອຸບາດພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລູກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງຊາວລາວທຸກຄົນ. ພົບກັນໃນແລງວັນພະຫັດ ວັນທີ 8 ພຶດສະພາ 2025 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ຈາກລັດຄາລິຟໍເນຍ ກ່ຽວກັບປະເດັນການເມືອງລາວ. ສະຖານີນີ້ແມ່ນໄດ້ສົ່ງເສີມຈາກຝ່າຍລັດຖະບານ Free Lao Government ເພື່ອໃຫ້ມີການຮຽກຮ້ອງໃຫ້ມີການປ່ຽນແປງ ໃຫ້ມີການນັບຖືສົນທິສັນຍາວຽງຈັນ 1973 ລາວລວມລາວ ທີ່ໄດ້ຈັດຕັ້ງຂຶ້ນໃນວຽງຈັນ ກ່ອນຈະມີການກະບົດໂຄ່ນລົ້ມລັດຖະບານຝ່າຍວຽງຈັນໄປໃນວັນທີ 2 ທັນວາ 1975. ລັດຖະບານຝ່າຍວຽງຈັນບໍ່ໄດ້ມີອຳນາດໃນການຕໍ່ຕ້ານຍຶດຄອງອຳນາດຄືນມາຈາກຝ່າຍຄອມມູນິດ ເພາະລັດຖະບານຝ່າຍວຽງຈັນເປັນຝ່າຍທີ່ຍອມຍຸຕິສົງຄາມ ໄດ້ລົງບັນທຶກ ແລະ ເຊັນສັນຍາຢູ່ໃນການຢຸດຍິງ ແຕ່ວັນທີ 21 ກຸມພາ 1973 ຢູ່ແລ້ວ. ສະນັ້ນ ຝ່າຍຄອມມູນິດ ຝ່າຍ ສປປ ລາວ ໃນປັດຈຸບັນນີ້ ຈຶ່ງໄດ້ກຳອຳນາດມາຈົນເຖິງທຸກວັນນີ້. ພີ່ນ້ອງ, ມື້ນີ້ຂ້າພະເຈົ້າຈະມາເວົ້າເຖິງເຫດການທີ່ເກີດຂຶ້ນຢູ່ໃນແຂວງບໍ່ແກ້ວ ໃນການສູ້ລົບຕົບຕີກັນທາງດ້ານກຳລັງທະຫານທັງສອງຝ່າຍ, ເຊິ່ງບໍ່ຮູ້ຝ່າຍໃດຝ່າຍໜຶ່ງໄດ້ເຂົ້າໂຈມຕີຄ້າຍທະຫານຂອງ ສປປ ລາວ ສາມແຫ່ງເນາະ. ຢູ່ໃນເຂດນັ້ນແມ່ນເຂດທີ່ຄ້າຢາເສບຕິດ, ເຂດທີ່ຜະລິດຢາເສບຕິດ, ເຊິ່ງມີທະຫານ ສປປ ລາວ ໃນສີ່ຄ້າຍ ເປັນຜູ້ກຳກັບການຂົນສົ່ງຢາບ້າ ຢາເສບຕິດ ຈາກປະເທດຕໍ່ປະເທດ ພີ່ນ້ອງ. ສະນັ້ນແລ້ວ ເຫດການໂຕນີ້ມັນເກີດຂຶ້ນມາໄດ້ຈັ່ງໃດ? ຫຼາຍຄົນກໍສັບສົນ ທາງຂ່າວໂຊຊຽວມີເດຍທີ່ອອກມາຈາກປະເທດເພື່ອນບ້ານ ກໍຄືປະເທດໄທ ແມ່ນອອກມາຫຼາຍທີ່ສຸດ, ກໍໄດ້ມາແຈ້ງການໃຫ້ຄົນລາວ ແລະ ຄົນທົ່ວໂລກໄດ້ເຂົ້າໃຈວ່າ ເຫດການທີ່ມັນເກີດຂຶ້ນໃນວັນທີ 2 ວັນທີ 3 ນັ້ນ ເປັນເຫດການທີ່ຂໍ້ຂັດແຍ່ງໃນຜົນປະໂຫຍດຄ້າຢາເສບຕິດ ລະຫວ່າງລັດຖະບານ ສປປ ລາວ ກັບຝ່າຍທະຫານວ້າພະມ້າ. ພີ່ນ້ອງ, ເລື່ອງນີ້ມັນເປັນມາ ມັນມີມາຍາວນານແລ້ວ, ແຕ່ທະຫານໄທ ຫຼືວ່ານັກຂ່າວໄທບໍ່ກ້າສາມາດຈະເອົາຂຶ້ນມາເຜີຍແຜ່ ເພາະບໍ່ຢາກມີບັນຫາກັບຝ່າຍລັດຖະບານ ສປປ ລາວ ຈຶ່ງເກັບງຽບມາຕະຫຼອດ. ແລະ ຂ້າພະເຈົ້າໄດ້ເອົາຂຶ້ນໃສ່ໜ້າຈໍຫຼາຍຄລິບ ພີ່ນ້ອງ, ຫຼາຍຄລິບ. ຂ້າພະເຈົ້າເກັບຂໍ້ມູນມາ ມີຫຼາຍກວ່ານັ້ນ, ແຕ່ຂ້າພະເຈົ້າບໍ່ມີເວລາທີ່ຈະໂຫຼດໃຫ້ ໂຫຼດໃສ່ໃນອັນນ່າ ໂຊໃຫ້ພວກທ່ານເບິ່ງ. ໃນຄລິບແຕ່ລະຄລິບກໍຢັ້ງຢືນວ່າຝ່າຍເຂົ້າໂຈມຕີກໍຄືຝ່າຍທະຫານວ້າ ທະຫານພະມ້າວ້າທີ່ຄ້າຢາເສບຕິດ ທີ່ບໍ່ພໍໃຈກັບຝ່າຍລັດຖະບານລາວທີ່ໂກງເງິນເຂົ້າໄປ ໂກງເງິນເຂົ້າໄປ ແລະ ບໍ່ຍອມຈ່າຍ, ຈຶ່ງເຮັດໃຫ້ເຂົາເຈົ້າມີຄວາມຢາກຮ້າຍ, ມີຄວາມບໍ່ພໍໃຈ. ໃນເມື່ອທວງແລ້ວທວງອີກ, ທວງແລ້ວທວງອີກ. ອັນນີ້ແມ່ນຂ່າວຂອງສາຍລັບຢູ່ໃນຕາມຊາຍແດນລາວໄທ ທີ່ເຂົາເອົາຂຶ້ນມາເຜີຍແຜ່ຢູ່ໃນຄລິບແຕ່ລະຄລິບ, ຈຶ່ງເຮັດໃຫ້ມີການນອງເລືອດ ນອງເລືອດກັນເກີດຂຶ້ນ ພີ່ນ້ອງ. ທະຫານວ້າຈຶ່ງສັ່ງສອນທະຫານ ສປປ ລາວ. ອັນນີ້ຂັ້ນສັ່ງສອນຊື່ໆໄດ໋ນີ້, ບໍ່ທັນເຖິງຂັ້ນທີ່ຈະເອົາຈິງຈັງ. ນີ້ຄືການສັ່ງສອນຄວາມກະຕືລືລົ້ນຂອງລັດຖະບານ ສປປ ລາວ ວ່າເພິ່ນນັ້ນຈະຕີອີສານນີ້ ໃນ 2 ຊົ່ວໂມງຍຶດອີສານໄດ້. ອັນນີ້ເຂົາຂີ້ຄຸຍມາຕະຫຼອດ, ເຂົາໂມ້ມາຕະຫຼອດວ່າເຂົາຈະຍຶດອີສານນີ້ພາຍໃນ 24 ຊົ່ວໂມງໄດ້ເບິດ ພີ່ນ້ອງ. ແຄ່ແຕ່ທະຫານວ້າເຂົ້າໄປຕີຊື່ໆ ກໍຍັງ ໂປບຕາຍແລ້ວພີ່ນ້ອງ. ຄັນເຂົາຢາກຂ້າເບິດຄ້າຍ ເຂົາກໍຂ້າໄດ້ ແຕ່ເຂົາບໍ່ຂ້າ ເພາະວ່າເຂົາສັ່ງສອນຊື່ໆ. ເພາະທະຫານລາວບໍ່ມີລີກີ ທະຫານລາວບໍ່ມີລີກີໃນການສູ້ລົບ ມີແຕ່ຂີ້ໂມ້ ມີແຕ່ຂີ້ຄຸຍນາບຂູ່ຄົນອື່ນ. ອັນນີ້ຂ້າພະເຈົ້າເຂົ້າໃຈ. ໃນເມື່ອກ່ອນຂ້າພະເຈົ້າເປັນພັດຖິ່ນລາວຂາວກູ້ຊາດ ເພື່ອຕໍ່ສູ້ ເພື່ອໃຫ້ມີການຮື້ຟື້ນສົນທິສັນຍາວຽງຈັນນັ້ນ ທີ່ຖືກກະບົດໄປໃນວັນທີ 2 ທັນວາ 1975 ນັ້ນ ຝ່າຍລັດຖະບານຝ່າຍຂວານີ້ ທະຫານຝ່າຍຂວານີ້ ມີສ່ວນໜຶ່ງທີ່ບໍ່ຍິນຍອມ ທີ່ບໍ່ຍິນຍອມຈະປ່ອຍໃຫ້ລັດຖະບານຂອງຄຳໄຕ ໄກສອນ ສຸພານຸວົງ ນີ້ຍຶດອຳນາດໄປແບບຟຣີໆ ຍຶດອຳນາດໄປແບບບໍ່ມີເຍື່ອໃຍທາງດ້ານກົດໝາຍ ຈຶ່ງມີການຕໍ່ສູ້ກັນຂຶ້ນຢູ່ໃນປະເທດລາວ ຕັ້ງແຕ່ປີ 1975 ຕັ້ງແຕ່ມື້ເຂົາຍຶດອຳນາດໃນວັນທີ 2 ທັນວາ 1975 ນັ້ນລະ. ພວກທະຫານຝ່າຍລັດຖະບານລາຊະອານາຈັກລາວ ສ່ວນໜຶ່ງບໍ່ຍິນຍອມກັບການຍຶດອຳນາດຂອງຝ່າຍຄອມມູນິດ ຈຶ່ງອອກມາລວມຕົວກັນຕໍ່ສູ້ ຈົນຮອດປີ 1991 92 ຈຶ່ງໄດ້ປິດຕົວລົງພີ່ນ້ອງ ປິດຕົວລົງ. ຍ້ອນຫຍັງ? ກໍເພາະວ່າ ສປປ ລາວ ໄດ້ສ້າງສັດຕູໄວ້ມາກມາຍ ສ້າງສັດຕູໄວ້ມາກມາຍ ບໍ່ແມ່ນແຄ່ແຕ່ກັບລັດຖະບານຝ່າຍລາຊະອານາຈັກລາວຝ່າຍດຽວ. ລັດຖະບານ ສປປ ລາວ ນີ້ ຂີ້ຂ້າຕາຂາວ ບໍ່ເອົາຄວາມຈິງຂຶ້ນມາເວົ້າ ບໍ່ສູ້ກັນແບບລູກຜູ້ຊາຍ ເອົາແຕ່ເລື່ອງລາວໃດບໍ່ດີໄປຖິ້ມໃສ່ ຍຸໃສ່ ໃຫ້ຄົນຜິດກັນຖຽງກັນນະ. ລັດຖະບານເອງບໍ່ມີຄວາມສາມາດທີ່ຈະອອກມາຢືນຕົວປະກາດ. ຂ້າພະເຈົ້າເຄີຍບອກໄປເລີຍວ່າ ສົນທິສັນຍາວຽງຈັນ 1973 ນັ້ນ ບໍ່ໄດ້ຖືກລົບລ້າງ ບໍ່ໄດ້ຖືກລົບລ້າງ. ພວກເຮົາທີ່ເປັນເຈົ້າຂອງສົນທິສັນຍາວຽງຈັນນັ້ນ ພວກເຮົາຍັງອອກມາຮຽກຮ້ອງ ແລະ ຕໍ່ສູ້ເພື່ອຄວາມເປັນທຳຢູ່ໃນປັດຈຸບັນນີ້ ທາງດ້ານກົດໝາຍ ທາງດ້ານກົດໝາຍ. ແຕ່ເຮົາຈະກັບໄປເວົ້າເລື່ອງການຕໍ່ສູ້ກັນ ສູ້ລົບກັນຢູ່ໃນແຂວງບໍ່ແກ້ວ ເມືອງ ອັນນ່າ ຜາມົນ. ອັນນີ້ຂ້າພະເຈົ້າຄິດວ່າ ມັນເປັນນະໂຍບາຍຂອງກຸ່ມທະຫານວ້າ ທີ່ເຂົາຕ້ອງການຂະຫຍາຍເນື້ອທີ່ ເຂົາຕ້ອງການຂະຫຍາຍເນື້ອທີ່ ເພາະເຂົາພະຍາຍາມເຂົ້າຂະຫຍາຍເນື້ອທີ່ເຂົ້າໄປທາງປະເທດໄທແລ້ວ ຖືກປະເທດໄທຜັກດັນອອກມາ. ຍັງມີແຕ່ປະເທດລາວເທົ່ານັ້ນ ທີ່ໂງ່ຈ້າ ທີ່ອ່ອນແອ ເຂົາຈຶ່ງເຂົ້າມາທົດສອບເບິ່ງວ່າ ຕີສາມຄ້າຍບາດດຽວນີ້ແຕກບໍ່ ສີ່ຄ້າຍບາດດຽວນີ້ແຕກບໍ່. ແຕ່ນີ້ເປັນການເລີ່ມຕົ້ນທີ່ເຂົາຈະເຂົ້າຍຶດເອົາດິນລາວໃນຂັ້ນໃດຂັ້ນໜຶ່ງ ເພື່ອຂະຫຍາຍອິດທິພົນຂອງວ້າອອກ ອັນນ່າ ໃຫ້ໃຫຍ່ໂຕ ພີ່ນ້ອງ. ແຕ່ເລື່ອງໜຶ່ງອີກກໍອາດຈະເປັນໄປໄດ້ ທີ່ມີທະຫານເຜົ່າມົ້ງເຜົ່າໜຶ່ງ ແນ່ນອນຕ້ອງມີທະຫານເຜົ່າມົ້ງຢູ່ທາງພາກເໜືອຢູ່ແລ້ວ. ທະຫານເຜົ່າມົ້ງບໍ່ແມ່ນວ່າຄົນເຂົາບໍ່ດີ ແມ່ນທະຫານເຂົາດີ. ເປັນຫຍັງພວກເຜົ່າມົ້ງເຂົາຈຶ່ງຢາກອອກມາຕໍ່ຕ້ານ? ເປັນຫຍັງເຂົາຈຶ່ງອອກມາສູ້ລົບ? ເພາະເຂົາຕ້ອງການປົກປ້ອງປະຊາຊົນຊາວເຜົ່າມົ້ງ. ຊາວເຜົ່າມົ້ງນີ້ຖືກໄທ ຂໍໂທດ ຖືກຈີນເຈົ້າເຫວີຍນີ້ ຈີນສີເທົາສີດຳນີ້ ຈັບລູກຈັບຫຼານເຂົາໄປຂາຍເຄື່ອງໃນ ໄປຊື້ເອົາລູກເອົາຫຼານເຂົາ ເອົາໄປຕັດເອົາເຄື່ອງໃນໄປຂາຍ ເພື່ອເອົາເງິນມາຄູນຮັ່ງຄູນມີຂອງພວກຈີນສີດຳ ຈີນສີເທົາ ເພື່ອຂະຫຍາຍອຳນາດທາງດ້ານການເງິນໃຫ້ມາກໆ ໃຫ້ຫຼາຍໆ ພີ່ນ້ອງ. ເມື່ອເຂົາຄ້າທັງຢາເສບຕິດ ເຂົາຄ້າທັງມະນຸດ ຄ້າທັງເຄື່ອງໃນມະນຸດ ແຮ່ງໄດ້ຫຼາຍກວ່າມະນຸດ ພີ່ນ້ອງ. ສະຫະລັດອາເມລິກາໄດ້ sanction ຄິງໂຣມັນໄປແລ້ວ ພີ່ນ້ອງ ຫຼາຍປີແລ້ວ ຂ້າພະເຈົ້າຈຳບໍ່ໄດ້ ເພາະວ່າຫຼັກຖານທີ່ສະຫະລັດອາເມລິກາໄດ້ມານັ້ນ ລ້ວນແລ້ວແຕ່ເປັນຢາເສບຕິດ ແລະ ຄ້າມະນຸດ ພີ່ນ້ອງ ຢູ່ໃນຄິງໂຣມັນນັ້ນ. ແຕ່ລັດຖະບານລາວປະຕິເສດ, ລັດຖະບານລາວບໍ່ຍອມຮັບເອົາໃນເຫດການທີ່ມັນເກີດຂຶ້ນ, ຊ້ຳບໍ່ໜຳມາຫາເລື່ອງຫາອາເມລິກາ ວ່າຈະຟ້ອງອາເມລິກາວ່າອາເມລິການີ້ ໃສ່ຮ້າຍປ້າຍສີ ຫຼື ອັນນັ້ນ ປະເທດລາວ ແຕ່ກໍບໍ່ຟ້ອງ ພີ່ນ້ອງ. ເປັນການນາບຂູ່ ເພາະ ສປປ ລາວນີ້ມີແຕ່ຄວາມນາບຂູ່ ຂູ່ປະເທດນັ້ນ ຂູ່ປະເທດນີ້ ແຕ່ຕົວເອງບໍ່ມີລີກີ. ອາໄສກຳລັງພົນຂອງແກວ ຖ້າແກວບໍ່ຊ່ອຍ ລັດຖະບານລາວກໍບໍ່ມີຄວາມໝາຍ ພີ່ນ້ອງ. ສະນັ້ນແລ້ວ ຖ້າວ່າເຂົາຈະຂະຫຍາຍແຜ່ນດິນເຂົ້າໄປໃນແຜ່ນດິນລາວ ລັດຖະບານ ສປປ ລາວ ກາຣັນຕີໂລດ ຂ້າພະເຈົ້າກາຣັນຕີໂລດ ລັດຖະບານ ສປປ ລາວ ບໍ່ມີອຳນາດຈະໄປຕ້ານທານອຳນາດຂອງທະຫານຫວ້າເດັດຂາດ. ຂ້າພະເຈົ້າຄິດວ່າທະຫານຫວ້າຈະຕ້ອງກັບຄືນມາອີກຄັ້ງໜຶ່ງ ຄັ້ງໜຶ່ງ ອີກຄັ້ງໜຶ່ງ ຄັ້ງນີ້ຈະເປັນຄັ້ງໃຫຍ່ທີ່ສຸດ ຖ້າທະຫານຫວ້າເຂົາກັບມາອີກຊຸດໜຶ່ງ ເພາະເຂົາໄດ້ມາທົດສອບເບິ່ງແລ້ວ ວ່າທະຫານລາວນີ້ມີຄວາມເກັ່ງກ້າສາມາດຂະໜາດໃດ ເຂົາມາທົດສອບໄປແລ້ວ ພີ່ນ້ອງ. ສ່ວນໜຶ່ງທີ່ເຮົາຢາກໃຫ້ຄົນລາວເຮົາເຂົ້າໃຈ ແຕ່ປະເທດລາວຄືຖືກຢຽບຍ່ຳ ອະທິປະໄຕລາວຖືກຢຽບຍ່ຳ ເຊື້ອຊາດລາວຖືກຢຽບຍ່ຳ ເຊື້ອຊາດລາວຖືກດູຖູກຈາກນານາຊາດ ຈາກຫຼາຍປະເທດ ວ່າເປັນປະເທດທີ່ໂງ່ຈ້າ ເປັນຄົນທີ່ໂງ່ຈ້າລ້າຫຼັງ ຜູ້ນຳກໍໂງ່ຈ້າ ປະຊາຊົນກໍໂງ່ຈ້າ. ອັນນີ້ເຂົາຕີໃສ່ໃນ ອັນນ່າ ໃບສະຖິຕິລາຍງານຂອງສາກົນຢູ່ແລ້ວ. ສະນັ້ນ ພວກ ຖ້າທ່ານໄດ້ຍິນຂ້າພະເຈົ້າເວົ້າໄປແລ້ວ ບໍ່ຕ້ອງເສຍໃຈໃຫ້ຂ້າພະເຈົ້າ ເພາະວ່າບໍ່ແມ່ນຂ້າພະເຈົ້າເປັນຜູ້ເວົ້າຄົນດຽວ ຂ້າພະເຈົ້າເກັບຂໍ້ມູນມາຫຼາຍຂໍ້ຄືກັນ. ຢາກໃຫ້ທຸກຄົນຕື່ນຕົວວ່າ ລັດຖະບານ ສປປ ລາວ ນັ້ນ ເປັນຄົນບໍ່ດີເອງ. ລັດຖະບານລາວ ລັດຖະບານ ສປປ ລາວ ນັ້ນ ເປັນຄົນທີ່ທຳໃຫ້ປະເທດຊາດບ້ານເມືອງລົ້ມຈົມ ເຮັດໃຫ້ປະເທດຊາດບ້ານເມືອງນີ້ກາຍເປັນປະເທດທີ່ເປັນຖັງຂີ້ເຫຍື້ອໄປໃນຕົວ. ເງິນກໍບໍ່ມີຄຸນຄ່າ, ຄົນກໍບໍ່ມີຄຸນຄ່າ, ປະເທດກໍບໍ່ມີຄຸນຄ່າ. ປະເທດໃດຈະເຂົ້າມາເອົາ ເຂົ້າມາເອົາ. ຄັນເຈັກເຂົ້າມາເອົາແລ້ວ ລາວກໍບໍ່ວ່າຫຍັງ, ແກວເຂົ້າມາເອົາແລ້ວ ລາວກໍບໍ່ວ່າຫຍັງ, ຂະເໝນເຂົ້າມາເອົາແລ້ວ ລາວກໍບໍ່ວ່າຫຍັງ. ຂໍໂທດ ໄທກໍເຂົ້າມາເອົາໃນສ່ວນໜຶ່ງແບບລັບໆ ທາງພາກໃຕ້ ລາວກໍບໍ່ວ່າຫຍັງ. ວ່າມັນກໍຢາກໄດ້ຄືກັນ, ວ່າມັນກໍຢາກໄດ້ຄືກັນ, ເພາະມັນຄຸມແຜນທີ່ເນື້ອທີ່ຢູ່ໃນຊາຍແດນລາວພະມ້ານີ້ມານານຫຼາຍປີແລ້ວ. ບໍ່ແມ່ນວ່າມັນຫາກໍຄຸມນີ້ໄດ໋, ມັນຄຸມມານີ້ 40 ປີ 50 ປີແລ້ວ ຢູ່ໃນຊາຍແດນລາວຂະເໝນນີ້ ລາວໄທນີ້ ລາວໄທ ແລ້ວກໍອັນນັ້ນ ພະມ້າໄທນີ້ ພະມ້າ ອັນນັ້ນ ພະມ້າລາວນີ້ ພີ່ນ້ອງ. ບໍ່ແມ່ນວ່າມັນຫາກໍເກີດຂຶ້ນໃນມື້ນີ້ສອງມື້ນີ້ ບໍ່ແມ່ນ, ມັນເປັນມາຍາວນານ ມາຍາວນານທີ່ສຸດແລ້ວ ພີ່ນ້ອງ. ມັນຈຶ່ງເກີດສົງຄາມກັນເກີດຂຶ້ນລະຫວ່າງລາວກັບພະມ້າຫວ້ານີ້ ກັບເຜົ່າຫວ້ານີ້ ພີ່ນ້ອງ. ຢ່າໄປຄິດແນວອື່ນ ນອກຈາກຢາບ້າແລ້ວບໍ່ມີສ່ວນ ພີ່ນ້ອງ ບໍ່ມີສ່ວນ ເຮັດໃຫ້ເຫດການມັນໃຫຍ່ໂຕຂຶ້ນໄປ ຍ້ອນວ່າລັດຖະບານລາວນີ້ໂກງເງິນເຂົາ ເອົາເງິນເຂົາໄປແລ້ວບໍ່ຈ່າຍເຂົາ ບໍ່ແມ່ນເອົາເງິນ ເອົາຢາບ້າເຂົາໄປແລ້ວບໍ່ຈ່າຍເງິນເຂົາ. ໂອເຄ ອັນນີ້ເລື່ອງຈິງ ຂໍ້ມູນມີຫຼາຍຢ່າງ ແຕ່ລັດຖະບານປະຕິເສດ ລັດຖະບານລາວປະຕິເສດມາຕະຫຼອດ. ແນ່ນອນ ລັດຖະບານລາວບໍ່ເຄີຍຍອມຮັບໃນສິ່ງທີ່ຕົວເອງເຮັດ ໃນສິ່ງທີ່ຕົວເອງທຳ ຖິ້ມຮ້າຍປ້າຍສີໃສ່ຄົນອື່ນ ຕົວເອງນີ້ຂາວບໍລິສຸດມາຕະຫຼອດ. ອັນນີ້ຄືພັກຄອມມູນິດ ສປປ ລາວ. ເຮົາຢາກໃຫ້ທຸກຄົນເຂົ້າໃຈວ່າ ຖ້າເຮົາປ່ອຍໃຫ້ປະເທດຊາດບ້ານເມືອງເຮົານີ້ ນຳພາດ້ວຍພັກຄອມມູນິດໄປທຸກວັນແບບນີ້ ປະເທດລາວຈະບໍ່ມີອະນາຄົດເດັດຂາດ ພີ່ນ້ອງ ບໍ່ມີອະນາຄົດເດັດຂາດ. ໃຜຈະມາປ້ອງກັນ ອັນນ່າ ປ້ອງກັນ ອັນ ປະຊາຊົນຄົນລາວ? ບໍ່ມີ. ທຸກວັນນີ້ລັດຖະບານລາວປ້ອງກັນບໍ່? ບໍ່. ເຈັກກໍມາຕີຫົວລາວ ຕຳຫຼວດກໍຕ້ອງໄປຈັບລາວພຸ້ນ. ແກວມາຕີຫົວລາວ ຕຳຫຼວດກໍໄປຈັບລາວພຸ້ນ ບໍ່ໄດ້ຈັບແກວ. ພວກທ່ານກໍເຫັນ ຂ້າພະເຈົ້າບໍ່ໄດ້ເວົ້າເອົາເອງ ພວກທ່ານກໍເຫັນຢູ່ໃນບ້ານໃນເມືອງຂອງພວກທ່ານເຕັມໄປໝົດແລ້ວ ໃນປະເທດລາວນັ້ນ. ເຮົາຈຶ່ງຢາກໃຫ້ທຸກຄົນນັ້ນນະ ເຂົ້າຮ່ວມຂະບວນການ ຮື້ຟື້ນສົນທິສັນຍາ ຮື້ຟື້ນສັນຍາວຽງຈັນນີ້ຂຶ້ນມາໃໝ່ ລາວໃນລາວນອກ ອີງໃສ່ການສັນຍາລະຫວ່າງສອງຝ່າຍ ລັດຖະບານຊ້າຍ ແລະ ຂວາ ທີ່ໄດ້ຕົກລົງກັນ ຍຸຕິສົງຄາມ ຈັບມືກັນສ້າງສາປະເທດຊາດບ້ານເມືອງ. ແຕ່ສຸດທ້າຍມາ ຝ່າຍລັດຖະບານຝ່າຍຂວາຖືກຈັບກຸມໄປຄຸມຂັງຢູ່ແຖວຊາຍແດນຫວຽດນາມລາວ ເຊໂປນ ເມືອງພີນ ຊຳເໜືອ ລ່ອງແຈ້ງ ໄປເບິດ ຕໍ່ຊາຍແດນແກ້ວ ແລ້ວກໍໄປທໍລະມານເຂົາ ຕາຍຫິວເຂົ້າຫິວນ້ຳໄປເປັນເຄິ່ງໜຶ່ງ ພີ່ນ້ອງ. ກວ່າເຄິ່ງໜຶ່ງອີກທີ່ຕາຍ ຕາຍຫິວເຂົ້າຫິວນ້ຳ. ສ່ວນໜຶ່ງກໍເອົາໄປຍິງຖິ້ມດ້ວຍຄວາມຄຽດແຄ້ນໃນເບື້ອງຫຼັງ. ທຸກວັນນີ້ເຂົາຍັງຄຽດແຄ້ນຢູ່ບໍ່? Yes ເຂົາຍັງຄຽດແຄ້ນຢູ່. ເຂົາບໍ່ເຄີຍລືມເຫດການເກົ່າແກ່ ແທ້ແຕ່ ແມ້ແຕ່ວ່າເຂົາເປັນຄົນຜິດ. ລັດຖະບານ ສປປ ລາວ ລັດຖະບານຄອມມູນິດ ສປປ ລາວ ນີ້ເປັນຄົນຜິດ ຜິດຕໍ່ປະຊາຊົນລາວ ຜິດຕໍ່ສັນຍາ ຜິດຕໍ່ທຸກຢ່າງ. ເຊັນສັນຍາແລ້ວບໍ່ຍອມປະຕິບັດ ນຳເອົາແກວເຂົ້າມາໂຄ່ນລົ້ມລັດຖະບານ ສປປ ລາວ ຍຶດອຳນາດໄປເທົ່າທຸກວັນນີ້ ແລ້ວກໍວ່າຍັງວ່າຕົວເອງຄົນຂາວສະອາດ ຍັງວ່າຕົວເອງເປັນຄົນດີຢູ່ ມາຖິ້ມຮ້າຍປ້າຍສີໃສ່ລັດຖະບານຝ່າຍຂວາວ່າເປັນປະຕິການ. ເຫັນບໍ່ພີ່ນ້ອງ? ເປັນຄົນບໍ່ດີ. ແລ້ວຊິໃຫ້ພວກເຮົາອະທິບາຍໄປຮອດໃສ? ຢາກໃຫ້ພວກເຮົາອະທິບາຍແນວໃດ? ເຫດການທຸກຢ່າງມັນເຫັນເຕັມຕາ ທຸກໆຄົນເຫັນເຕັມຕາ. ເຮົາຈຶ່ງຢາກໃຫ້ຄົນລາວຂອງພວກເຮົານີ້ ຢູ່ໃນສະພາກໍຕາມ ເປັນທະຫານກໍຕາມ ເປັນຕຳຫຼວດກໍຕາມ ໃຫ້ຄິດໃໝ່ນັ່ງໃໝ່. ລັດຖະບານທຸກວັນນີ້ບໍ່ແມ່ນລັດຖະບານລາວ ເປັນລັດຖະບານແກວໄປເບິດ. ນຳເອົານະໂຍບາຍຂອງແກວເຂົ້າມາຂົ່ມເຫງປະຊາຊົນລາວ ໃຫ້ຄົນລາວ ໃຫ້ຄົນແກວເປັນຜູ້ຊີ້ນຳ ຄົນລາວເປັນຜູ້ທຳ ຄົນລາວເປັນຜູ້ເຮັດ ເໝືອນກັບຂ້າທາດໃນສະໄໝກ່ອນໆ. ດັ່ງນັ້ນຢາກໃຫ້ທຸກຄົນນະ ຄົນລາວທຸກຄົນນະ ຕ້ອງເຂົ້າໃຈຂ້າພະເຈົ້າ. ບໍ່ແມ່ນຂ້າພະເຈົ້າຢາກມາປັ່ນປ່ວນໃຫ້ມີການລຸກຮື ບໍ່ແມ່ນວ່າມາປັ່ນປ່ວນຢາກໃຫ້ມີຄວາມຄຽດແຄ້ນ. No! ເຮົາເຫັນຢູ່ແລ້ວວ່າ 50 ປີລັດຖະບານລາວນີ້ ສປປ ລາວນີ້ ທີ່ກຳອຳນາດມາທຸກວັນນີ້ ມີຫຍັງດີຂຶ້ນ? ມີແຕ່ໜີ້ແຕ່ສິນເຕັມຫົວຢູ່. ປັດຈຸບັນນີ້ຫາເງິນຈະໃຊ້ໜີ້ກໍບໍ່ມີ. ຄັນບໍ່ມີແລ້ວຊິຢຸດບໍ່ໃນການໄປຢືມເງິນ? ບໍ່ຢຸດ. ຢືມໜ້າໄປເລື້ອຍ, ບໍ່ມີກໍຢືມໜ້າໄປເລື້ອຍ. ຄົນເຂົາໃຫ້ຢືມ ເຂົາກໍຕ້ອງໃຫ້ຢືມ ເພາະເຂົາຕ້ອງການຊັບສິນຢູ່ໃນປະເທດລາວ. ຊັບສິນມາກມາຍທີ່ກິນບໍ່ເບິດຈັກເທື່ອໃນປະເທດລາວ. ເຂົາກໍຕ້ອງໃຫ້ຢືມ, ຢືມດ້ວຍການຜູກມັດເອົາແຜ່ນດິນລາວໄປປະຈຳ, ເອົາແຜ່ນດິນລາວໄປຈຳໃນການຢືມເງິນແຕ່ລະຄັ້ງ. ແລະ ແຜ່ນດິນລາວເປັນຂອງໃຜ? ເປັນຂອງປະຊາຊົນ, ແຕ່ປະຊາຊົນບໍ່ມີເຈົ້າຂອງໃນການຄວບຄຸມ, ເພາະອຳນາດຂອງພັກ ແລະ ລັດຍຶດເອົາໄປເບິດລະ. ແຕ່ຈະໃຫ້ໃຜຊ່ວຍພວກທ່ານ? ບໍ່ມີໃຜຊ່ວຍພວກທ່ານໄດ້ ນອກຈາກພວກທ່ານຈະຊ່ວຍພວກທ່ານເອງ. ເຮົາສູ້ທຸກວັນນີ້ ສູ້ເພື່ອຢາກໃຫ້ພວກທ່ານມີກຳລັງໃຈໃນການລຸກຂຶ້ນຕໍ່ສູ້, ບໍ່ແມ່ນສູ້ເພື່ອວ່າຢາກໄປສ້າງຄວາມວຸ່ນວາຍໃນປະເທດລາວ, ຢາກໄປສ້າງຄວາມແຕກແຍກໃນປະເທດລາວ. No! ເຮົາຢາກເຫັນປະເທດລາວມີການປ່ຽນແປງ, ເຮົາຢາກເຫັນປະເທດລາວມີການພັດທະນາໄປດີກວ່ານີ້. ເຮົາຢາກເຫັນຄົນລາວໃນປະເທດລາວນີ້ມີຄວາມຜູກພັນໄມຕີກັນລະຫວ່າງລາວ ທຸກຊົນຊັ້ນຊົນເຜົ່າ ທຸກປະເທດທີ່ຢູ່ໃນບົນໂລກນີ້ ກໍຄືຄົນລາວດ້ວຍກັນ. ຕ້ອງຍອມຮັບວ່າພວກເຮົາເປັນຄົນລາວດ້ວຍກັນ ມັນຈຶ່ງຈະຖືກຕ້ອງ. ຖ້າບໍ່ດັ່ງນັ້ນ ມັນກໍຈະມີການໂຕ້ຖຽງກັນໝົດທຸກວັນນີ້ແຫຼະພີ່ນ້ອງ. ເຮົາຈະບໍ່ມີການຢຸດໃນການໂຕ້ຖຽງກັນ. ສະບາຍດີທ່ານແມ່ກົງ. ສະບາຍດີທ່ານດອກເຕີໂທນີ ໄດ້ຍິນຊັດເຈນບໍ່ເນາະ? ໄດ້ຍິນດີຢູ່ທ່ານ ເຊີນເລີຍ. ໂອເຄ ໂອເຄ ຂອບໃຈຫຼາຍໆທ່ານດອກເຕີຟາລີ. ຂອບໃຈຫຼາຍໆທີ່ອອກມາມື້ນີ້ ກະຂໍທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ຢູ່ທົ່ວທຸກມຸມໂລກ ກ່ອນຊິເຂົ້າເຖິງລາຍການ ແລ້ວກະພໍ່ແມ່ພີ່ນ້ອງທີ່ຮັບຟັງຢູ່ນັ້ນ ຂໍຄວາມກະລຸນາກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ສຳລັບທະຫານກ້າ ຫຼືວ່າພີ່ລາວກັບວ່າແມ່ນ ຫຼືວ່າທ່ານດອກເຕີຟາລີທີ່ໄດ້ອອກມາມື້ນີ້ ກະຂໍກົດໄລກົດແຊກັນເປັນຄົນລະແຊ ຄົນລະແຊ ພໍ່ແມ່ພີ່ນ້ອງ. ດີທີ່ສຸດນັ້ນແຫຼະ ເປັນການຮ່ວມມື ແລ້ວກະພໍ່ແມ່ພີ່ນ້ອງກະຄົງຊິເຂົ້າໃຈທ່ານດອກເຕີຟາລີໄດ້ຖະແຫຼງການນັ້ນ ແລ້ວກະທົ່ວໂລກເຂົາກໍຮູ້ຫຼາຍໆຂ່າວກ່ຽວກັບປະເທດເພື່ອນບ້ານ ປະເທດໄທກໍແລ້ວແຕ່ ເກີດເຫດການຫຍັງຂຶ້ນຫວ່າງ 2-3 ມື້ນີ້ ພໍ່ແມ່ພີ່ນ້ອງ ວັນທີ 3 ທີ 4 ທີ 5 ທີ 6 ທີ 7 ທີ 8 ນີ້ ກະເລື່ອງກ່ຽວກັນກັບດອກເຕີຟາລີຖະແຫຼງການນີ້ແຫຼະ. ກະຂ້າພະເຈົ້າກໍຄົງຕິດຕາມຂ່າວ ກະຫຼາຍໆຄົນ ຫຼາຍໆທ່ານກໍຄົງຕິດຕາມຂ່າວເນາະ ກະເປັນ ຖືວ່າເປັນຂ່າວທີ່ສຳຄັນ 3-4 ມື້ທີ່ຜ່ານມານີ້ ກ່ຽວກັບເດືອດຮ້ອນ ກ່ຽວກັບຄວາມໝັ້ນຄົງຂອງປະເທດ ສປປ ລາວ ນີ້ນະ ທີ່ຖືກ ບໍ່ຮູ້ຈັກຂ່າວວ່າ ບໍ່ຮູ້ວ່າຂ່າວຝ່າຍໃດ ທະຫານຝ່າຍໃດທີ່ຖືກອອກມາຈາກປ່າແລ້ວອອກມາຊຸ່ມຍິງຊຸ່ມທຳລາຍຖານທັບສາມຖານປະຕິບັດການ ນີ້ກໍຖືກທຳລາຍ ແລ້ວກໍແຕກສາດນ້ຳໂຮງ ແລ້ວກໍເສຍຊີວິດສາມທ່ານສີ່ທ່ານ ມີແຕ່ນາຍທະຫານ ນາຍຮ້ອຍອີກ ຮ້ອຍໂທ ພັນໂທ ສາມສີ່ທ່ານນັ້ນ ແລ້ວກໍບາດເຈັບອີກຫຼາຍຄົນຫຼາຍທ່ານ ກໍ 10 ກວ່າຄົນ 14 15 ທ່ານ. ອັນນັ້ນກໍເປັນການສູນເສຍຢ່າງໃຫຍ່ຫຼວງຂອງ ສປປ ລາວ ຢ່າງບໍ່ເຄີຍມີເນາະ ຜ່ານມາ 50 ກວ່າປີນັ້ນ ທ່ານ ດຣ. ປາລີ ແລະ ພໍ່ແມ່ພີ່ນ້ອງກໍຄົງຊິເຂົ້າໃຈວ່າເຫດການມັນມາຈາກໃສ ມັນເປັນຫຍັງຄ່ອຍເກີດເຫດການແບບນີ້ຂຶ້ນ. ຫຼາຍໆຄົນກະຕີລາຄາກັນຕ່າງໆນານານັ້ນ ກະແລ້ວແຕ່ເປັນການທີ່ຜິດເນາະ. ອັນສຳລັບຂ້າພະເຈົ້ານີ້ ກະຄົງວ່າການມັນເຫດການກັນເກີດຂຶ້ນນັ້ນ ພໍ່ແມ່ພີ່ນ້ອງຈື່ໄດ້ບໍ່? ກ່ອນມັນຈະເຫດການໂຕນີ້ເກີດຂຶ້ນຫັ້ນນະ ກ່ອນທີ່ມັນຖືກທຳລາຍສາມຖານປະຕິບັດການຫັ້ນນະ ຢູ່ອັນທາງພາກເໜືອຂອງອັນລາວນັ້ນນະ ມັນເກີດຫຍັງກ່ອນ? ຖືກຈັບຢູ່ອັນນະຄອນວຽງຈັນນັ້ນ ສອງລັອດ ຢາໃຫຍ່ໆນັ້ນ ຢາບ້ານັ້ນ ຫຼາຍລ້ານເມັດ. ແລ້ວກໍມື້ວານມື້ກ່ອນ ສອງສາມມື້ກ່ອນທີ່ຖືກຍິງກັນນີ້ ກ່ອນຊິມາໂຈມຕີກັນຢູ່ຖານປະຕິບັດການຂອງລາວນັ້ນ ຢູ່ທາງເໜືອນັ້ນ ກໍຖືກຈັບອີກລົດດຳໜຶ່ງ ຢາບ້າ ບໍ່ແມ່ນນ້ອຍໆ ພໍ່ແມ່ພີ່ນ້ອງ ສອງຄັ້ງໃນເດືອນດຽວກັນນີ້ ບາກັນ ຫ່າງກັນບໍ່ຮອດ 2 ອາທິດ. ມັນເປັນຫຍັງພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈວ່າລາວນັ້ນນະ 14 15 ບ່ອນນັ້ນ ເສດຖະກິດພິເສດນັ້ນນະ ລ້ວນແລ້ວແຕ່ບ່ອນຜະລິດຢາ ບ່ອນຜະລິດການພະນັນເຖື່ອນ ບ່ອນຟອກເງິນເຖື່ອນ ບ່ອນຄ້າມະນຸດ ທຸກສິ່ງທຸກຢ່າງ ຄິງໂຣມັນນັ້ນນະ ພໍ່ແມ່ພີ່ນ້ອງ ອາເມລິກາເຂົາຈົນໃສ່ບັນຊີດຳແລ້ວ ຫຼາຍປີມາແລ້ວ. ພໍ່ແມ່ພີ່ນ້ອງຈະຄົງເຂົ້າໃຈ ມັນແມ່ນໃຜຄວບຄຸມອັນຄິງໂຣມັນ ກໍບັກເຈົ້າເຫວີຍນັ້ນແຫຼະ. ພໍ່ແມ່ພີ່ນ້ອງກໍຄົງເຂົ້າໃຈຮູ້ວ່າລາວນີ້ເອົາເຈົ້າເຫວີຍເປັນຄິງກໍວ່າແມ່ນ ເປັນເຈົ້າຂອງລາວກໍວ່າແມ່ນ ເຂົາມີເງິນ. ເພາະສະນັ້ນໃຫ້ພໍ່ແມ່ພີ່ນ້ອງເຂົ້າໃຈວ່າການປະທະກັນຄັ້ງນີ້ນັ້ນ ສູນເສຍນັ້ນ ມັນເປັນການປະທະກັນ ຍາດຜົນປະໂຫຍດກັນ ແລະ ແບ່ງຜົນປະໂຫຍດກັນບໍ່ລົງໂຕໂດຍຢາບ້ານີ້ແຫຼະ ພໍ່ແມ່ພີ່ນ້ອງ. ເວົ້າງ່າຍໆເລີຍວ່າ ລັດຖະບານລາວນີ້ຈຳພວກໜຶ່ງ ກຸ່ມໜຶ່ງນັ້ນຜະລິດຢາບ້າຮ່ວມກັນກັບຄິງໂຣມັນ ເວົ້າງ່າຍໆໂລດຊະ ກັບເຈົ້າເຫວີຍ. ແລ້ວບາດນີ້ເມື່ອເຂົາຢາເຂົ້າມາແລ້ວ ມາລອດອອກມາຈາກທາງໄຊຍະບູລີ ຫວ່າງ 2 ທິດ ຈື່ໄດ້ບໍ່? ເປັນລົດດຳໜຶ່ງຈັບເຂົາ ເມື່ອຈັບເຂົາແລ້ວ ຢານີ້ຍັງໂຄ້ງກັບເຂົ້າຫາເມືອງໄທ ຍັງບໍ່ຮອດຖືກຈັບກ່ອນ. ອັນນີ້ແຫຼະເຂົາຈຶ່ງອອກມາຕີສັ່ງສອນ ຄືທ່ານ ດຣ. ປາລີ ວ່ານັ້ນແຫຼະ ເຂົາມາສັ່ງສອນໄດ໋ ບໍ່ແມ່ນວ່າຕີ ບໍ່ແມ່ນທຳລາຍ ວ່າຢາກຍຶດເອົາດອກ ເຂົາສັ່ງສອນຊື່ໆ ພໍ່ແມ່ພີ່ນ້ອງ. ລັດຖະບານລາວນີ້ເປັນລັດຖະບານບໍ່ມີສັກກະພາບເລີຍ ບໍ່ມີສັກກະພາບເລີຍ ພໍ່ແມ່ພີ່ນ້ອງ ບໍ່ມີອານຸພາບ ແລ້ວກໍບໍ່ມີຫຍັງໝົດ ໃນການຕໍ່ສູ້ທາງການເມືອງກໍແລ້ວແຕ່ ການທະຫານກໍແລ້ວແຕ່. ສ່ວນມາກຈະເອົາພໍ່ແມ່ພີ່ນ້ອງລູກຫຼານທີ່ເຂົ້າເປັນທະຫານເລັກໆນ້ອຍໆ ແລ້ວບໍ່ຈັກຂີ້ໝູຂີ້ໝາໄປຕາຍແທນໄດ໋ ພໍ່ແມ່ພີ່ນ້ອງ. ເບິ່ງຄັກໆ ຟັງຄັກໆ ທະຫານນັ້ນກໍບໍ່ມີຫຍັງໝົດ ທະຫານນັ້ນບໍ່ມີຄຸນນະພາບ 14 15 ປີ ອ່ອງປ່ອງແອ່ງແປ້ງ ຍ່າງໃກ້ຊິເຊແລ້ວກໍຍັງບໍ່ໄດ້ຜ່ານການລົບ ຍັງບໍ່ໄດ້ຝຶກຫັດເທື່ອ ເອົາໄປເປັນທະຫານ ເອົາໄປສູ້ລົບແລ້ວ. ນັ້ນແຫຼະໄປຕາຍເພື່ອໃຜລະ ພໍ່ແມ່ພີ່ນ້ອງ? ໄປຕາຍເພື່ອມັນນັ້ນແຫຼະ ໄປຕາຍເພື່ອພວກ ສປປ ລາວ ຫຼື ລັດຖະບານລາວນັ້ນແຫຼະ ລັດຖະບານແກ້ວລາວນັ້ນແຫຼະ ພໍ່ແມ່ພີ່ນ້ອງ. ແລ້ວໃຫ້ພໍ່ແມ່ພີ່ນ້ອງສັງເກດເບິ່ງວ່າ ເຮືອນຫຼັງໃຫຍ່ໆ ຢູ່ໃນນະຄອນວຽງຈັນນັ້ນນະ ບ້ານພະລາຊະວັງໃຫຍ່ທີ່ສຸດ ສ້າງໝົດ 300 400 ລ້ານໂດລາເດ້ ບໍ່ແມ່ນບາດ. ເອົາເງິນມາແຕ່ໃສມາສ້າງກະດອກກະເດຍ? ງານການກໍບໍ່ໄດ້ເຮັດ ບໍລິສັດກໍບໍ່ມີ ເງິນເດືອນກໍບໍ່ມີ. ອັນນີ້ແຫຼະ ພໍ່ແມ່ພີ່ນ້ອງໃຫ້ເຂົ້າໃຈວ່າເຂົາຄ້າຢາເສບຕິດ ລັດຖະບານລາວນັ້ນ ລູກຫຼານເຮົາຈະຄ່ອຍຕິດງອມແງມເທົ່າຄຸມື້ນີ້. ເພາະສະນັ້ນ ຢາເສບຕິດຜ່ານໄປທາງລາວນັ້ນຈະບໍ່ຖືກຈັບ ແຕ່ວ່າສອງລັອດທີ່ຜ່ານມາຫວ່າງເດືອນແລ້ວນີ້ຖືກຈັບ ສອງລັອດໃຫຍ່ໆນັ້ນ. ແຕ່ຢາພວກນີ້ນະ ມັນຜະລິດຢູ່ທາງນັ້ນ ຝັ່ງນັ້ນ ພະມ້ານັ້ນ ແລ້ວກໍໂຄ້ງກັບເຂົ້າມາທາງໄຊຍະບູລີ ຜ່ານມາທາງວຽງຈັນລົງມາ ແລ້ວກໍກັບຄືນໄປຂາຍໃຫ້ທາງອັນນະຄອນພະນົມນັ້ນເດ້ ໄປຖືກຈັບຢູ່ຫັ້ນ. ກ່ອນຊິເຂົ້າຫັ້ນນະ ກ່ອນຊິເຂົ້າດ່ານລາວຫັ້ນຜ່ານ ແຕ່ບໍ່ດ່ານໄທບໍ່ຜ່ານ. ແຕ່ວ່າເທື່ອທີສອງນີ້ຖືກຈັບຢູ່ລາວກ່ອນ ກໍສະແດງວ່າເຂົາຈັບກັນເອງ ແລະ ບາດນີ້ເຂົາຕ້ອງການທຶນທີ່ວ່າເຂົາເຮັດຢານັ້ນຄືນ ຕ້ອງເສຍໃຫ້ເຂົາ ໝາຍຄວາມວ່າຫັກຫຼັງກັນເອງ. ຢານັ້ນມັນບໍ່ແມ່ນລາຄາຖືກໆ ມັນຫຼາຍພັນເມັດ ຫຼາຍລ້ານເມັດ ພໍ່ແມ່ພີ່ນ້ອງ. ເພາະສະນັ້ນເຂົາຈຶ່ງກຳຈັດກັນເອງ. ແຕ່ວ່າລັດຖະບານລາວບໍ່ກ້າອອກມາເປີດເຜີຍຂ່າວໂຕນີ້ນະ ທ່ານ ດຣ. ປາລີ ວ່າ ໂອ້ຍ ແມ່ນ ອັນນີ້ຂ້າພະເຈົ້າ ລູກຫຼານຂ້າພະເຈົ້າ ຫຼື ຝ່າຍຂ້າພະເຈົ້າໄດ້ຜິດ ຜະລິດຢາອອກມາແລ້ວ ແລ້ວຖືກຈັບກັນຈັ່ງຊັ້ນຊີ້ ເຂົາບໍ່ເວົ້າຈັກເທື່ອ ເພາະວ່າມັນຈະເສຍໜ້າເຂົາ ລູກຫຼານເຂົາກໍຊິຮູ້ ພໍ່ແມ່ພີ່ນ້ອງ ຊາວໂລກເຂົາກໍຊິຮູ້ ມັນຈັ່ງບໍ່ອອກມາເວົ້າ. ຍັງໂຍນຂີ້ໃຫ້ໄທນັ້ນ ພໍ່ແມ່ພີ່ນ້ອງ ໂຍນຂີ້ໃຫ້ໃນຕ່າງປະເທດ ຫຼືວ່າປະເທດໃກ້ຄຽງ ຄືປະເທດໄທ ຫຼືວ່າເຂົາເຂົ້າມາທາງປະເທດໄທ ໄດ້ການສະໜັບສະໜູນຈາກປະເທດໄທ ໄດ້ການຝຶກຊ້ອມຈາກປະເທດໄທ. ອັນນັ້ນຄືເຂົາໃສ່ຮ້າຍ ເອົາຫາທາງອອກຈາກເຂົາ ພໍ່ແມ່ພີ່ນ້ອງ. ແລ້ວບັດນີ້ຂ້າພະເຈົ້າຈະອະທິບາຍພໍ່ແມ່ພີ່ນ້ອງໃຫ້ຟັງອີກເທື່ອໜຶ່ງວ່າ ທະຫານລາວນັ້ນບໍ່ມີສັກກະຍະພາບນັ້ນຍ້ອນຫຍັງ ເຫັນບໍ່? ສາມສີ່ຖານ ຫ້າຖານຢູ່ຫັ້ນນະ ຍັງບໍລິຈາກໝີ່ມາມ່າຢູ່ ເຫັນບໍ່? ຂໍບໍລິຈາກໝີ່ມາມ່າໄປໃຫ້ທະຫານລາວນັ້ນກິນຢູ່ຖານປະຕິບັດການນະ. ພໍ່ແມ່ພີ່ນ້ອງຈື່ໄດ້ບໍ່? ພໍ່ແມ່ພີ່ນ້ອງລູກລາວຫຼານລາວເຮົາມາຢູ່ຝັ່ງໄທ ມາຮຽນໜັງສື ມາເຮັດງານກໍແລ້ວແຕ່ ຫຼືມາເຮັດຫຍັງກໍແລ້ວແຕ່ ເຂົາກໍຍັງວ່າໄທບໍ່ດີ ໄທຈັ່ງຊັ້ນ ໄທຈັ່ງຊີ້. ອັນນີ້ນະ ຂ້າພະເຈົ້າເປັນຄົນຕົງໄປຕົງມາ. ບັດຊິຕາຍແທ້ໆ ໄປຂໍອັນນະ ບໍລິຈາກໝີ່ມາມ່າເຂົາໄປກິນໄປແດກ ພໍ່ແມ່ພີ່ນ້ອງ ຂໍໂທດ ຂ້າພະເຈົ້າຕ້ອງເວົ້າຫຼອນໆຈັກໜ່ອຍ ເອົາໄປກິນໄປແດກ. ໝີ່ມາມ່າມັນໝີ່ໃຜ ພໍ່ແມ່ພີ່ນ້ອງ? ໝີ່ຈາກປະເທດໄທ ເຮັດຈາກປະເທດໄທໄດ້ໝີ່ມາມ່າ ໝີ່ໄວໆເດ້ລະ. ບໍ່ອາຍເຂົາບໍ? ບັດລູກຫຼານເວົ້າພາສາໄທຈະຈາຫັ້ນນະ ຂ້າມມາຢູ່ປະເທດໄທ ເຂົາຫາເງິນໄດ້ດີ ເພາະວ່າເຂົາຂາຍຊາດ. ເອົ້າ ຄັນບໍລິຈາກ ທະຫານບໍລິຈາກໝີ່ມາມ່າໄປກິນໄປແດກ ແລ້ວມັນຂາຍຊາດແດ່ ທ່ານດອກເຕີປາລີ. ທ່ານດອກເຕີປາລີອະທິບາຍໃຫ້ເຂົາເຈົ້າຟັງຄັກໆເລີຍ. ຄັນບໍລິຈາກໝີ່ມາມ່າ ມັນໝີ່ມາມ່າມັນຂອງປະເທດໄທເດ້ ມັນຂາຍຊາດແດ່. ຄັນແດກໝີ່ມາມ່າເຂົານັ້ນນະ ຄັນໄປອັນວ່າເຂົານັ້ນນີ້ ແລ້ວວ່າເຂົາບໍ່ດີນັ້ນນະ ຂະໜາດໝີ່ມາມ່າຍັງບໍ່ມີປັນຍາເຮັດ ຍັງບໍ່ມີປັນຍາຜະລິດກິນໄດ້ເລີຍ ພໍ່ແມ່ພີ່ນ້ອງ ຍັງບໍ່ມີປັນຍາຊື້ໄດ້ເລີຍ ຍັງບໍລິຈາກຂໍໝີ່ມາມ່າໃຫ້ທະຫານກິນ. ໂອ້ຍ ບໍ່ອາຍໂລກອາຍຊາດຄັກບໍ່ເນາະ ທ່ານດອກເຕີປາລີເນາະ. ແມ່ນລະ. ແລ້ວກໍທະຫານທີ່ເພິ່ນຕາຍສອງສາມນາຍ ຈື່ໄດ້ບໍ່? ຂ້າພະເຈົ້າເຫັນມື້ວານ ມື້ນີ້ກໍເຫັນອີກ ຕາຍແລ້ວເອົາມາໃສ່ໂລງຫັ້ນນະ ເອົາມາໃສ່ໂລງ ເອົາວາງໄວ້ອັນຂີ້ດິນຊາຍຫັ້ນນະ ແລ້ວເອົາຜ້າອັນຢາງຫັ້ນນະ ລາຍໆວາງໄວ້ນະ. ມັນບໍ່ແມ່ນທະຫານທີ່ມີກຽດ ບໍ່ແມ່ນສົມຍົດຮ້ອຍເອກຮ້ອຍໂທເດ້ ຄືທະຫານຂໍທານບໍ ທ່ານດອກເຕີປາລີ ເບິ່ງຄັກໆ ບໍ່ມີກຽດມີຍົດ ບໍ່ເຮັດຈັ່ງຊັ້ນ. ມັນບໍ່ມີເລີຍກຽດຕິຍົດຂອງທະຫານ ເປັນວີລະບຸລຸດຫັ້ນນະ ໄປຕາຍຫັ້ນນະ ພໍ່ແມ່ພີ່ນ້ອງ ເອົາໄປວາງໄວ້ຂີ້ດິນ ເອົາຜ້າຢາງ ເອົາວາງໄວ້ ແລ້ວເອົາສົບວາງໄວ້ນັ້ນ. ໂອ້ຍ ຂ້າພະເຈົ້າເຫັນ ໂອ້ ມັນເປັນໜ້າລັງກຽດ ເປັນໜ້າສົມເພດເວທະນາທະຫານນັ້ນນະ ພໍ່ແມ່ພີ່ນ້ອງ. ປານໃດຍົດຮ້ອຍເອກຮ້ອຍໂທ ມັນເປັນຄືທະຫານ ອັນທະຫານທີ່ທຸກທີ່ສຸດ ທະຫານຂໍທານ ທະຫານທີ່ປະເທດທີ່ທຸກທີ່ສຸດແຫຼະ ພໍ່ແມ່ພີ່ນ້ອງ. ແລ້ວອີກຢ່າງໜຶ່ງ ການທີ່ມາຂໍບໍລິຈາກໝີ່ໄປກິນໄປແດກນັ້ນນະ ພໍ່ແມ່ພີ່ນ້ອງ ຊື່ສຽງ ແລະ ກຽດຕິຍົດຂອງທ່ານນັ້ນໄປໃສໝົດ ຢູ່ປະເທດລາວນັ້ນ? ລັດຖະບານລາວນັ້ນ ແມ້ແຕ່ຈະຊິອອກມາຕອບຄຳຖາມຂອງ Free Lao Government ຫຼືວ່າລັດຖະບານລາວຂອງເຮົາຢູ່ຕ່າງປະເທດນີ້ ກ່ຽວກັບສັນຍາອະນຸສັນຍານະ ອັນທີ່ວ່າວັນທີ 23 ກຸມພາທີ່ເຮົາເວົ້າກັນນັ້ນ ທີ່ວ່າເຂົ້າມາເຊັນສັນຍາອະນຸສັນຍາ ແລະ ຕັ້ງລັດຖະບານຮ່ວມກັນ ແລ້ວມາໂຄ່ນລົ້ມວັນທີ 2 ນັ້ນ ມື້ປີນີ້ກໍ 2025 ແລ້ວ ຈະເຄິ່ງປີເຂົ້າມາແລ້ວ ບໍ່ແມ່ນບໍ່ ທ່ານດອກເຕີປາລີ? ກໍຍັງບໍ່ກ້າອອກມາຕອບຄຳຖາມ. ນັ້ນແຫຼະ ມັນຜິດ ແລະ ມັນໂງ່ ມັນຈ້າ. ພໍ່ແມ່ພີ່ນ້ອງຈົ່ງເຂົ້າໃຈ. ຂ້າພະເຈົ້າຢາກຝາກໃຫ້ພໍ່ແມ່ພີ່ນ້ອງຢູ່ໃນອັນປະເທດລາວທຸກຄົນ ທະຫານ ຕຳຫຼວດ ຢູ່ໃນສະພາກໍແລ້ວແຕ່ ສສ ສວ ກໍແລ້ວແຕ່ ມືນຕາຂຶ້ນໄດ້ແລ້ວ ປ່ຽນສະໝອງ ປ່ຽນຈິດໃຈ. ພວກທ່ານ ແມ່ນ ເຮັດວຽກໃຫ້ໂຈນ ທຳງານໃຫ້ໂຈນ. ຂ້າພະເຈົ້າເຄີຍບອກແລ້ວ ພວກທ່ານເຮັດວຽກໃຫ້ໂຈນ ທຳງານໃຫ້ໂຈນ. ເຂົາຮັ່ງ ເຂົາມີ ເຂົາລ່ຳ ເຂົາລວຍ ແຕ່ພວກທ່ານທຸກ ພວກທ່ານຖືກບີບ ພວກທ່ານເປັນຂີ້ຂ້າໂຈນ. ເວົ້າງ່າຍໆຊະ ອັນນີ້ກໍບໍ່ແມ່ນດູຖູກ ເວົ້າຕາມຄວາມຈິງເນາະ ທ່ານດອກເຕີປາລີເນາະ. ມັນເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງ. ຖ້າວ່າພວກທ່ານບໍ່ອອກຈາກເຂົາໄດ້ ກໍຊິເປັນຂີ້ຂ້າໂຈນນີ້ໄປເລື້ອຍໆ ພໍ່ແມ່ພີ່ນ້ອງ. ຂໍໃຫ້ພວກທ່ານ ພໍ່ແມ່ພີ່ນ້ອງ ສວ ສສ ຢູ່ໃນສະພານັ້ນ ຄິດພິຈາລະນາເບິ່ງຄັກໆ 50 ປີຜ່ານມາແລ້ວ ມັນຕົວະພໍ່ແມ່ພີ່ນ້ອງ ແລ້ວກໍພໍ່ແມ່ພີ່ນ້ອງນັ້ນໄປຕາຍແທນເຂົາ ຄ້າຢາແທນເຂົາ ຖືກຈັບກໍແມ່ນພໍ່ແມ່ພີ່ນ້ອງນັ້ນ. ເຂົາຮ້ອງວ່າຈັບແພະ ແຕ່ເຂົາເປັນຄົນລ່ຳລວຍ ເຂົາເປັນຄົນຄ້າ ບໍ່ມີຄວາມຜິດ. ວ່າພໍ່ແມ່ພີ່ນ້ອງຈົ່ງເຂົ້າໃຈໂຕນີ້ໄດ໋. ແລ້ວການເຂົາທຳລາຍກັນ ພໍ່ແມ່ພີ່ນ້ອງ ມື້ນີ້ ຄັ້ງນີ້ ຫຼືວ່າຄັ້ງນີ້ທີ່ຖືກທຳລາຍກັນນີ້ ຖືກຕ້ອງແລ້ວ. ພວກວ້າແດງນັ້ນ ເຂົາຕ້ອງກຳຈັດ ເຂົາມາສັ່ງສອນຊື່ໆ. ທະຫານລາວເຮົານັ້ນ ພໍ່ແມ່ພີ່ນ້ອງ ຂ້າພະເຈົ້າບອກໂລດວ່າ ໄປເທົ່າໃດກໍຕາຍໝົດ ບໍ່ມີເຫຼືອ. ອັນນີ້ເພິ່ນໃຫ້ເຂົາສັ່ງສອນຊື່ໆ ທ່ານດອກເຕີປາລີ. ມັນບໍ່ໄດ້ຍິງສູ້ຊ້ຳນະ ພາກັນແກ້ເສື້ອແລ່ນເປັນແຖວຢູ່. ທະຫານທີ່ມາຕີສາມຖານແຕກນັ້ນນະ ມັນບໍ່ມີຮອດ 100 ຄົນ ມີກຸ່ມລະຫ້າຄົນ ຫົກຄົນນີ້ນະ ພໍ່ແມ່ພີ່ນ້ອງ. ຍັງຕ້ານເຂົາບໍ່ໄດ້ແລ້ວ. ເພາະສະນັ້ນ ຊິໄປຄຸຍໂມ້ວ່າເອົາ 15 16 ຈັງຫວັດນັ້ນນະ ໂອ້ຍ ຫາບະໝີ່ກິນສາກ່ອນ ເຮັດບະໝີ່ມາມ່າກິນໃຫ້ມັນໄດ້ສາກ່ອນເຖາະ. ອັນນີ້ນະ ຢ່າຊິໄປວ່າຊິເອົາຂອງເຂົາເຖາະ ຢາກອາຍເຂົາ. ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ ແລະກະທ່ານດອກເຕີປາລີເນາະ. ເອົາ ບາຍບາຍ. ຂອບໃຈນຳທ່ານແມ່ກົງ. ພີ່ນ້ອງ ຄວາມໂອດໂກ້ໂວຫານຂອງລັດຖະບານ ສປປ ລາວ ຊິເອົາປະເທດນັ້ນ ຊິເອົາປະເທດນີ້ ຊິຍຶດບ່ອນຫັ້ນ ຊິຍຶດບ່ອນນີ້ ພີ່ນ້ອງ ແຕ່ຕົວເອງນີ້ຫາເຂົ້າໃສ່ທ້ອງບໍ່ມີ. ຕ້ອງໃຫ້ເບິ່ງສາກ່ອນ ເບິ່ງໂຕເອງສາກ່ອນວ່າ ສັກກະຍະພາບຂອງໂຕເອງນັ້ນ ມັນພໍ ມັນກຸ້ມຕົນເອງບໍ່? ປະເທດລາວຍັງບໍ່ທັນກຸ້ມຕົນເອງ. ແຕ່ຂ້າພະເຈົ້າໄດ້ສົ່ງຈົດໝາຍສະບັບໃໝ່ຂຶ້ນໄປຫາທ່ານ President Trump ໃນອາທິດນີ້ເນາະ ເຊິ່ງຂ້າພະເຈົ້າຈະບໍ່ບັນລະຍາຍໃນຄວາມເວົ້າຂອງຂ້າພະເຈົ້າ ກ່ຽວກັບການຮຽກຮ້ອງໃຫ້ເພິ່ນມີ ໃຫ້ເພິ່ນໃຫ້ການສະໜັບສະໜູນອົງການຂອງ Free Lao Government ໃຫ້ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາຕໍ່ໄປເນາະ ແລະກໍຕ້ອງການຢາກໃຫ້ເພິ່ນມີການຊ່ວຍເຫຼືອໃນການຮື້ຟື້ນສົນທິສັນຍາວຽງຈັນນີ້ຂຶ້ນມາ ເພື່ອແກ້ໄຂບັນຫາຄວາມທຸກຍາກຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວ ເພື່ອຢາກຈະເຮັດປະເທດລາວນີ້ຫຼຸດພົ້ນອອກຈາກຄວາມຍາກຈົນ. ພີ່ນ້ອງ ນີ້ຄືນະໂຍບາຍທີ່ເຮົາໄດ້ສະເໜີໄປທາງທ່ານ President Trump ເນາະ. ກັບຄືນມາໃນປະເທດລາວອີກບາດນີ້ ພີ່ນ້ອງໃຫ້ຄິດດີໆວ່າ ແຂວງບໍ່ແກ້ວ ແຂວງບໍ່ແກ້ວເປັນອານາຈັກຂອງເຈົ້າເຫວີຍ ບໍ່ແມ່ນຂອງປະເທດລາວ. ລັດຖະບານລາວເສຍດິນແດນແຂວງບໍ່ແກ້ວໃຫ້ຈີນສີເທົາ. ຈີນສີເທົາຄືເຈົ້າເຫວີຍ. ພີ່ນ້ອງຮູ້ບໍ່ວ່າເຈົ້າເຫວີຍມາຈາກໃສ? ເຈົ້າເຫວີຍກໍຄົນລູກພໍ່ໄຮ່ພໍ່ນາ, ຄົນທຸກຍາກປາກໝອງໃນສະໄໝກ່ອນ, ໃນຄອບຄົວທຸກຍາກທີ່ສຸດຢູ່ໃນປະເທດຈີນ. ເຂົ້າມາຄ້າຢາເສບຕິດຢູ່ໃນປະເທດພະມ້າ, ຢູ່ທາງລາວບາວ, ບໍ່ແມ່ນ ທາງອັນນ່າ ທາງຕໍ່ແດນຈີນທີ່ວ່າທະຫານວ່າຄວບຄຸມມາເປັນຫຼາຍສິບໆປີ. ແຕ່ເຈົ້າເຫວີຍນີ້ກໍເປັນສ່ວນໜຶ່ງຂອງທະຫານວ່າໃນກຸ່ມນັ້ນ ໃນສະໄໝກ່ອນທີ່ຄ້າຢາເສບຕິດ ຈຶ່ງໄດ້ມີເງິນມາກມາຍ ຈຶ່ງມາຊື້ເອົາດິນຢູ່ໃນປະເທດລາວ, ຊື້ເອົາດິນໃນປະເທດລາວໂດຍອ້າງວ່າເຊົ່າ 99 ປີ. ຄວາມຈິງບໍ່ແມ່ນເຊົ່າ, ມີແຜນການຈະຍຶດອຳນາດ, ຍຶດເອົາແຜ່ນດິນລາວໃນ 100 ປີຂ້າງໜ້າ. ແຕ່ຈຶ່ງເຮັດໃຫ້ທະຫານວ່ານີ້ມີຄວາມກະຕືລືລົ້ນເໝືອນກັນ. ຖ້າເຈົ້າເຫວີຍນີ້ຍຶດແຂວງບໍ່ແກ້ວໄດ້, ທະຫານວ່າກໍຕ້ອງມີອຳນາດເຄິ່ງໜຶ່ງຢູ່ໃນແຂວງບໍ່ແກ້ວນັ້ນ, ເພາະທະຫານວ່າເປັນບາດີກາດ, ເປັນບາດີກາດໃຫ້ເຈົ້າເຫວີຍມາກ່ອນ. ພີ່ນ້ອງ, ຄວາມຈິງຄືຄວາມຈິງ. ເຂົາອາດຈະມາຕົກລົງກັນໃນອັນໃດອັນໜຶ່ງໃນເມື່ອກ່ອນ, ກ່ອນທະຫານວ່າຈະມາເປັນບາດີກາດຢູ່ໃນເຈົ້າເຫວີຍນັ້ນ. ແຕ່ສຸດທ້າຍມາ ທະຫານວ່າໄດ້ຖອນສັນຍາອອກໄປ, ຖອນຕົວອອກໄປຈາກເປັນບາດີກາດໃຫ້ເຈົ້າເຫວີຍ. ເຈົ້າເຫວີຍຈຶ່ງໄປຈ້າງທະຫານລາວນັ້ນມາ ແລະ ພວກໃນສາມຖານ ສີ່ຖານນັ້ນ ແມ່ນທະຫານລາວທີ່ປ້ອງກັນເຂດແດນຊາຍແດນໃຫ້ເຈົ້າເຫວີຍ. ບໍ່ແມ່ນເຂົາມາປົກປ້ອງປະເທດລາວຄືພວກທ່ານເຂົ້າໃຈໃດ໋. No, ເຂດນັ້ນມັນເປັນເຂດຊາຍແດນໃນການຂົນຢາຈາກພະມ້າເຂົ້າມາເມືອງບໍ່ແກ້ວ, ເຂົ້າມາແຂວງບໍ່ແກ້ວ, ເຂົ້າມາເມືອງຕົ້ນເຜິ້ງ. ຄ້າຢາຄ້າມະນຸດແມ່ນສາຍໂຕນັ້ນ, ແມ່ນທະຫານສີ່ຄ້າຍນີ້ເປັນຜູ້ກຳກັບການຂົນສົ່ງນະ, ໃຫ້ເຂົ້າໃຈນະ. ເລື່ອງນີ້ໃຜກໍຮູ້ຈັກ, ແຕ່ຄັນເຮົາເວົ້າບໍ່ມີຄົນເຊື່ອ. ຕ້ອງໃຫ້ຄົນຊາດອື່ນເວົ້າມາຈັ່ງເຊື່ອ, ຕ້ອງໃຫ້ວ່າເຂົາໄປໂຈມຕີ ເປີດເຜີຍຂໍ້ມູນຄວາມຈິງ, ຄົນຈຶ່ງຈະເຫັນ. ເຊື່ອຫຼືບໍ່ເຊື່ອບໍ່ຮູ້, ແຕ່ຄົນຈຶ່ງຈະເຫັນ. ແລະກໍມີຄົນນຳຂ່າວສານອອກມາບັນລະຍາຍໃຫ້ໂລກໄດ້ຮັບຮູ້ວ່າ ລັດຖະບານລາວ, ປະເທດລາວເປັນແຫຼ່ງຄ້າຢາເສບຕິດ, ເປັນແຫຼ່ງຜະລິດຢາເສບຕິດ, ເປັນແຫຼ່ງຄ້າຢາເສບຕິດ, ອັນນ່າ ສົມລວມຢາເສບຕິດຢູ່ໃນປະເທດລາວ ເພື່ອຈະສົ່ງຕໍ່ອອກໄປໃນປະເທດຕ່າງໆ ແມ່ນອອກຈາກປະເທດລາວນັ້ນ. ຄືທ່ານແມ່ໂຂງເວົ້າວ່າ ເຮືອນເຂົາລາຄາ 400 ລ້ານໂດລາ, 500 ລ້ານໂດລາ, ເຂົາເອົາເງິນມາແຕ່ໃສ? ເງິນເດືອນເຂົາມາຈາກໃສ? ປະເທດລາວມີໜີ້ເຕັມຫົວ, ຍອດຟ້າກະຍັງກາຍ ປະຊາຊົນທຸກຄືໂຕເຮືອນ. ລັດຖະບານມີລົດຫຼູຂີ່ເປັນເກົ້າຄັນ 10 ຄັນ ມີເຮືອນລາຄາເປັນ 400 500 ລ້ານ ມັນເອົາມາຈາກໃສ? ນອກຈາກແຕ່ວ່າມັນເອົາມາຈາກຄ້າຢາບ້າ. ໃຜຄ້າ? ລັດຖະບານເປັນຜູ້ຄ້າ ແຕ່ໄປຖິ້ມໃສ່ບັກ ກ ບັກ ຂ ເອົາຕົວລອດເປັນຍອດດີ. ຂ້າພະເຈົ້າຢາກໃຫ້ທະຫານວ່ານີ້ເຂົ້າໄປຍ່ອງອີກຈັກສອງຄັ້ງສາມຄັ້ງ. ຢາກໃຫ້ທະຫານວ່ານີ້ເຂົ້າໄປສັ່ງສອນອີກ. ພວກນີ້ນະ ມັນຊິວ່າຈັ່ງໃດ? ມັນຊິເກັ່ງຂະໜາດໃດ? ມັນຊິຂົນແກ້ວມາເທົ່າໃດ? ອັນທະຫານລາວນີ້ມັນຂົນມາເບິດປະເທດ ແຕ່ມັນກໍສູ້ວ່າບໍ່ໄດ້ດອກ. ໃຫ້ມັນຂົນມາໂລດ ມາເທົ່າໃດມັນກໍຕາຍເບິດລະ. ທະຫານບໍ່ໄດ້ຝຶກນັ້ນ ນາຍຮ້ອຍກໍນາຍຮ້ອຍຊື້ເອົາ ນາຍພັນກໍນາຍພັນຊື້ເອົາ ບໍ່ແມ່ນໄດ້ມາຈາກຝຶກ. ພີ່ນ້ອງປ້ອງປາຍຢູ່ຕ່າງປະເທດສົ່ງເງິນໂດລາໄປໃຫ້ 500 1000 ຊື້ເອົານາຍພັນ 300-400 ຊື້ເອົານາຍຮ້ອຍ 1000 2000 ຊື້ເອົານາຍພັນນາຍພົນ. ໃຜຊິບໍ່ຮູ້ຈັກ? ມັນຊິເອົາຄວາມຮູ້ມາຈາກໃສໃນການຝຶກທະຫານ ໃນການສູ້ລົບ? ມັນບໍ່ມີ. ນອກຈາກມັນຈະນຳແກ້ວເຂົ້າມາຊ່ອຍນັ້ນ ຄືໃນສະໄໝກ່ອນນະ ມັນສູ້ກັບພັດຖິ່ນໃນເມື່ອກ່ອນ ມັນກໍຍັງຕາຍເປັນບ່ອນລະ 10 ເທື່ອລະ 10 ເທື່ອລະ 20 ຄົນ. ມັນອອກມາ 30 ຄົນນີ້ ມາສູ້ກັບລາວຂາວນີ້ ມັນເຫຼືອເບືອແຕ່ຫ້າຄົນຫົກຄົນເທົ່ານັ້ນ. ມັນບໍ່ລອດໃນສະໄໝກ່ອນນະ ຈົນກວ່າມັນເອົາແກ້ວລົງມາປາບປາມພວກເຮົານະ ເຮົາຈຶ່ງຫາຍໄປໃນການສູ້ລົບໃນຍຸກນັ້ນນະ ກໍຍ້ອນແກ້ວ ເພາະແກ້ວມັນຫຼາຍ. ຖ້າໃຜບໍ່ເຄີຍເຮັດສົງຄາມກັບແກ້ວ ບໍ່ຮູ້ຈັກດອກ ພີ່ນ້ອງ. ແມ້ແຕ່ຂ້າພະເຈົ້ານີ້ລຸ້ນຫຼັງ ລຸ້ນຫຼັງທີ່ສຸດແຫຼະ ເຫັນແກ້ວເຂົ້າມາໄລ່ຍິງລາວຂາວກູ້ຊາດນີ້. ແກ ພວກທ່ານຕ້ອງເຂົ້າໃຈ. ທຸກວັນນີ້ເປັນຫຍັງລາວເຮົາຈຶ່ງມຶນຫູມຶນຕາບໍ່ໄດ້? ກໍເພາະແກ້ວ ອຳນາດຂອງແກ້ວຄວບຄຸມຢູ່ໃນປັດຈຸບັນນີ້. ເຮົາຢາກເຫັນປະເທດລາວນີ້ມີການພັດທະນາ, ຢາກໃຫ້ປະເທດລາວນີ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມເໝືອນກັບປະເທດອື່ນໆ. ແຕ່ຖ້າຫາກຍັງຢູ່ພາຍໃຕ້ການນຳພາຂອງພັກ ແລະ ລັດ ສປປ ລາວນີ້, ປະເທດລາວກໍຈະສິ້ນຊາດສິ້ນແຜ່ນດິນໄປໃນອະນາຄົດ ພີ່ນ້ອງ. ເອົາ ຄ່ຳມື້ນີ້ ຄ່ຳຄືນມື້ນີ້ ຂໍຈົບໄວ້ສ່ຳນີ້ສາກ່ອນ. ຂ້າພະເຈົ້າຈະເອົາຣີຣັນອອກມາຫຼາຍໆເລື່ອງກ່ຽວກັບເຫດການທີ່ເກີດຢູ່ພູຜາມົນນີ້ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຕາມເນາະ. ຂໍຂອບໃຈໃນມື້ນີ້, ພົບກັນໃໝ່ໃນມື້ໜ້າ.